າຍດີ. ສະບາຍດີ. ເຊີນນັ່ງກ່ອນ. ຂອບໃຈ. ນ້ອງຢາກສອບຖາມເອື້ອຍກ່ຽວກັບການຟອກເງິນ. ຄືນ້ອງເຄີຍໄດ້ຍິນຫຼາຍໆຄົນເວົ້າກ່ຽວກັບການຟອກເງິນ. ເອື້ອຍສາມາດຊ່ວຍບອກນ້ອງໄດ້ບໍ່ວ່າການຟອກເງິນແມ່ນຫຍັງ? ໃຜເປັນຄົນຟອກ? ແລ້ວມັນຖືກກົດໝາຍຫຼືບໍ່? ໂດຍ ການຟອກເງິນໝາຍເຖິງການທີ່ເຮັດໃຫ້ເງິນເປື້ອນກາຍມາເປັນເງິນທີ່ສະອາດ, ແຕ່ວ່າບໍ່ແມ່ນເປື້ອນແບບນີ້ໄດ໋ລະ. ເງິນທີ່ເປື້ອນໝາຍເຖິງເງິນທີ່ໄດ້ມາຈາກການກໍ່ອາຊະຍາກຳ ເຊັ່ນວ່າ ການຄ້າຂາຍຢາເສບຕິດ, ການສໍ້ໂກງພາສີ ຫຼື ການສໍ້ລາດບັງຫຼວງ. ບາງຄັ້ງເງິນເຫຼົ່ານັ້ນອາດເບິ່ງຄືວ່າເປັນເງິນທີ່ສະອາດ, ແຕ່ວ່າໄດ້ມາຈາກການກໍ່ອາຊະຍາກຳ. ເຊິ່ງຄົນທີ່ຟອກເງິນຕ້ອງການຢາກປິດບັງບໍ່ໃຫ້ຮູ້ວ່າແຫຼ່ງທີ່ມານັ້ນ ແມ່ນເຮັດໃຫ້ເງິນນັ້ນເປັນເງິນທີ່ຜິດກົດໝາຍ. ເຊິ່ງກໍສາມາດເວົ້າໄດ້ວ່າການຟອກເງິນນີ້ກໍເປັນອາຊະຍາກຳອັນໜຶ່ງໄດ໋. ຖ້າຫາກນ້ອງຢາກຮູ້ຂໍ້ມູນເພີ່ມເຕີມ ກໍສາມາດເບິ່ງໄດ້ນຳໃບປິວຢູ່ຕາມທະນາຄານໄດ້ເດີ້. ອໍ ເຈົ້າ, ຕອນນີ້ນ້ອງເຂົ້າໃຈແລ້ວວ່າການຟອກເງິນແມ່ນຫຍັງ. ຂອບໃຈຫຼາຍໆເດີ້. ໂດຍ ຂອບໃຈ, ບໍ່ເປັນຫຍັງ. ໂດຍ. Money, it's a crime.